ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວປະຈຳວັນອັງຄານ ວັນທີ 17 ມີນາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ເດີນທາງເຖິງນະຄອນຫຼວງວຽງຈັນ. ໃນຕອນແລງຂອງວັນທີ 16 ມີນາ 2026 ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ເພື່ອດຳເນີນການຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແຕ່ວັນທີ 16 ຫາວັນທີ 18 ມີນາ 2026. ພິທີຕ້ອນຮັບຢູ່ສະໜາມບິນໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໂດຍການອອກຕ້ອນຮັບຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງພາກສ່ວນທີ່ກ່ຽວຂ້ອງຂອງຝ່າຍລາວ ແລະ ຝ່າຍໄທ. ການຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ແມ່ນຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ຮັດແໜ້ນການພົວພັນຮ່ວມມືທີ່ມີມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ການເຄື່ອນໄຫວສຳຄັນຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທຄັ້ງນີ້, ນອກຈາກການພົບປະກັບການນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວແລ້ວ, ຍັງຈະສະເດັດຢ້ຽມຢາມສູນພັດທະນາ ແລະ ບໍລິການດ້ານກະສິກຳ ຫ້ວຍຊອນ ຫ້ວຍຊົວ, ຢ້ຽມຊົມຕຳໜັກຜ້າໄໝລາວບູຮານ ແລະ ພິພິທະພັນພະທາດຫຼວງວຽງຈັນອີກດ້ວຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວາງແຜນຍຸດທະສາດ 5 ປີ ເນັ້ນການປ້ອງກັນ ແລະ ຟື້ນຟູຫຼັງໄພພິບັດໃຫ້ເຂັ້ມແຂງ. ກອງປະຊຸມຄະນະກຳມະການຄຸ້ມຄອງໄພພິບັດທົ່ວປະເທດ ປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 26 ມີນາ 2026 ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ຮອງລັດຖະມົນຕີໃນຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ມີບັນດາຮອງປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ນະຄອນຫຼວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານພົນເອກ ຈັນສະໝອນ ຈັນຍາລາດ ກ່າວວ່າ, ກອງປະຊຸມຄັ້ງນີ້ຈັດຂຶ້ນເພື່ອສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ 5 ປີ 2021 ຫາ 2025, ວາງທິດທາງແຜນການ 5 ປີ 2026 ຫາ 2030, ສະຫຼຸບປີ 2025, ວາງທິດທາງແຜນການປີ 2026 ແລະ ກຳນົດແຜນກຽມພ້ອມຕອບໂຕ້ໄພພິບັດປີ 2026 ເຊິ່ງເປັນກອງປະຊຸມທີ່ມີຄວາມສຳຄັນ. ທາງຄະນະກຳມະການຄຸ້ມຄອງໄພພິບັດ ທັງຂັ້ນສູນກາງ ແລະ ຂັ້ນແຂວງ ໄດ້ມາປຶກສາຫາລືແລກປ່ຽນ ຖອດຖອນບົດຮຽນໃນການຈັດຕັ້ງປະຕິບັດວຽກງານການຄຸ້ມຄອງໄພພິບັດເອກະພາບຕໍ່ທິດທາງແຜນການໃນອີກ 5 ປີຕໍ່ໜ້າ ແລະ ວາງແຜນການກຽມພ້ອມຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນປີ 2026. ໃນໄລຍະ 5 ປີຜ່ານມາ ໄດ້ມີເຫດການໄພພິບັດທີ່ເກີດຂຶ້ນຢູ່ບັນດາແຂວງໃນຂອບເຂດທົ່ວປະເທດ. ເຫັນໄດ້ວ່າສະພາບໄພພິບັດທີ່ ເກີດຂຶ້ນໃນແຕ່ລະປີ ແມ່ນຜົນກະທົບຈາກສະພາບລົມພາຍຸ, ນ້ຳຖ້ວມ, ດິນເຈື່ອນ, ນ້ຳຖ້ວມຊຸ ແລະ ນ້ຳຖ້ວມຂັງ. ໃນ 5 ປີຜ່ານມານີ້ ໄດ້ມີເຫດການໄພພິບັດເກີດຂຶ້ນທັງໝົດ 376 ຄັ້ງ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນ 1 ລ້ານກວ່າຄົນ, ເສຍຊີວິດ 111 ຄົນ, ສູນຫາຍຫ້າຄົນ, ສ້າງຄວາມເສຍຫາຍຕໍ່ກະສິກຳ, ໂຄງລ່າງພື້ນຖານ, ຄິດເປັນມູນຄ່າເສຍຫາຍຫຼາຍກວ່າ 12,577 ຕື້ກວ່າກີບ, ຕາມການເກັບກຳຂໍ້ມູນຂອງກອງເລຂາ ແລະ ລາຍງານຂອງບັນດາແຂວງ. ເຫັນໄດ້ວ່າ ນັບມື້ສະພາບໄພພິບັດແຮ່ງນັບມື້ມີຄວາມຮຸນແຮງ. ທາງພາກເໜືອບໍ່ເຄີຍມີນ້ຳຖ້ວມຂັງ ແລະ ຮຸນແຮງກໍມີ ຄືໃນປີ 2024 2025 ແຂວງຫົວພັນ, ຫຼວງນ້ຳທາ, ໄຊຍະບູລີ, ຫຼວງພະບາງ ແລະ ແຂວງອື່ນໆ, ເຊິ່ງສ້າງຄວາມເສຍຫາຍເປັນຈຳນວນຫຼາຍສົມຄວນຕໍ່ກັບສະພາບໄພພິບັດທີ່ເກີດຂຶ້ນ. ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ທ້ອງຖິ່ນ ກໍໄດ້ເອົາໃຈໃສ່ຊີ້ນຳນຳພາ, ຕິດຕາມຊຸກຍູ້ການຄວບຄຸມ, ແກ້ໄຂສຸກເສີນ, ຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດຢູ່ບັນດາແຂວງ ໃຫ້ສາມາດກັບສູ່ສະພາບປົກກະຕິໄດ້ຢ່າງວ່ອງໄວ. ໄດ້ຮີບຮ້ອນຟື້ນຟູສຸກເສີນຮີບດ່ວນດ້ານພື້ນຖານໂຄງລ່າງ, ດ້ານການຜະລິດກະສິກຳ ແລະ ສະເໜີລັດຖະບານອະນຸມັດແກ້ໄຂໂຄງການຟື້ນຟູສຸກເສີນ ແລະ ຟື້ນຟູໄລຍະຍາວ ເຂົ້າໃນແຜນຟື້ນຟູປົກກະຕິ, ແຜນລົງທຶນຂອງລັດໃນແຕ່ລະປີ. ພ້ອມນີ້ເພື່ອເປັນການປັບປຸງກົນໄກການປະສານງານຂອງຄະນະກຳມະການຄຸ້ມຄອງໄພພິບັດຢູ່ແຕ່ລະຂັ້ນແຂວງ, ແຕ່ລະຂັ້ນ ໃຫ້ມີຄວາມເຂັ້ມແຂງ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດບັນດານິຕິກຳທີ່ວາງອອກ, ໂດຍສະເພາະທາງດ້ານວຽກງານປ້ອງກັນ, ຄວບຄຸມ ແລະ ຟື້ນຟູຫຼັງໄພພິບັດໃຫ້ໄດ້ຮັບຜົນດີ. ທ່ານ ວົງຄຳ ພັນທະນຸວົງ ຫົວໜ້າກົມສັງຄົມສົງເຄາະ, ຫົວໜ້າກອງເລຂາຄະນະກຳມະການຄຸ້ມຄອງໄພພິບັດ ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ເຊິ່ງສະຫຼຸບປີ 2025, ແຜນປີ 2026 ແລະ ຮ່າງແຜນກຽມພ້ອມຕອບໂຕ້ໄພພິບັດປີ 2026 ໃນໄລຍະ 1 ປີຜ່ານມາ ໄດ້ມີເຫດການໄພພິບັດເກີດຂຶ້ນໃນຂອບເຂດທົ່ວປະເທດ ສຳລັບປີ 2025 ທັງໝົດ 70 ຄັ້ງ, ໃນນັ້ນນ້ຳຖ້ວມ 38 ຄັ້ງ, ດິນເຈື່ອນໜຶ່ງຄັ້ງ, ລົມພາຍຸພັດ 16 ຄັ້ງ, ໄຟໄໝ້ເຮືອນ 15 ຄັ້ງ, ສົ່ງຜົນກະທົບທຸກແຂວງທົ່ວປະເທດ. ຜູ້ໄດ້ຮັບຜົນກະທົບທັງໝົດ 403,303 ເທື່ອຄົນ, ເສຍຊີວິດ 55 ຄົນ, ສູນຫາຍຫ້າຄົນ, ໄດ້ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຢ່າງໜັກໜ່ວງ, ເຊິ່ງມີມູນຄ່າຄວາມເສຍຫາຍລວມທັງໝົດປະມານ 2,940 ຕື້ກວ່າກີບ. ໃນນີ້ໄດ້ຮັບຜົນກະທົບໜັກກວ່າໝູ່ແມ່ນເກີດຈາກລົມພາຍຸວູທິວິພາ ແລະ ພາຍຸບົວລອຍ, ເຊິ່ງຄາດຄະເນຜົນກະທົບປະມານ 2,869 ຕື້ກວ່າກີບ. ເມື່ອສົມທຽບໃສ່ຜົນເສຍຫາຍໃນແຕ່ລະປີ ເຫັນວ່າໄພພິບັດນ້ຳຖ້ວມເລີ່ມນັບມື້ນັບເພີ່ມຄວາມຮຸນແຮງຂຶ້ນ ແລະ ສົ່ງຜົນເສຍຫາຍຫຼາຍຂຶ້ນເລື້ອຍໆ. ສຳລັບແຜນຈັດຕັ້ງປະຕິບັດວຽກງານການຄຸ້ມຄອງໄພພິບັດປະຈຳປີ 2026 ເພີ່ມທະວີວຽກງານປ້ອງກັນ, ການຄວບຄຸມ ແລະ ການຟື້ນຟູຫຼັງໄພພິບັດຕ່າງໆ ໃຫ້ມີຄວາມເຂັ້ມແຂງ ແລະ ສາມາດປະຕິບັດວຽກງານໄດ້ຢ່າງມີປະສິດທິຜົນ. ມອບຮັບໜ້າທີ່ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ພິທີປະກາດການຈັດຕັ້ງ ແລະ ມອບຮັບໜ້າທີ່ລະຫວ່າງເຈົ້າຄອງນະຄອນຫຼວງວຽງຈັນ ແລະ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ປະກາດຮອງເລຂາຄະນະພັກນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 16 ມີນາ 2026 ທີ່ສູນການຮ່ວມມືສາກົນ ແລະ ຝຶກອົບຮົມ ICTC ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມຂອງທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຍຸຕິທຳ, ພ້ອມດ້ວຍເລຂາ, ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ປະທານ, ຮອງປະທານຄະນະກຳມາທິການປົກຄອງເມືອງ, ພະແນກການ ແລະ ພະນັກງານຫຼັກແຫຼ່ງ. ໃນພິທີ ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ ໄດ້ຜ່ານບົດລາຍງານການຊີ້ນຳນຳພາຕະຫຼອດໄລຍະ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນງານພົ້ນເດັ່ນຂອງແຕ່ລະຂະແໜງການ ແລະ ບັນຫາຄົງຄ້າງທີ່ຈະໄດ້ສືບຕໍ່ແກ້ໄຂໃນຕໍ່ໜ້າ, ພ້ອມທັງຍົກໃຫ້ເຫັນແຜນວຽກຈຸດສຸມຕໍ່ໜ້າ. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກກໍໄດ້ຜ່ານດຳລັດເລກທີ 52/ນຍ ລົງວັນທີ 10 ມີນາ 2026 ວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໂດຍແຕ່ງຕັ້ງທ່ານ ສິລິລາດ ທົງສິງທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ເປັນປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ພ້ອມນັ້ນກໍໄດ້ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໂດຍໄດ້ແຕ່ງຕັ້ງສະຫາຍ ທະວີໄຊ ເມົ້າຊົມພູ ເປັນຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ. ໃນໂອກາດນີ້, ທ່ານ ຄຳພັນ ພົມມະທັດ ໄດ້ໂອ້ລົມຕໍ່ພິທີດັ່ງກ່າວວ່າ, ກ່ອນອື່ນທ່ານໄດ້ຍົກຍໍຊົມເຊີຍຕໍ່ຜົນງານທີ່ຄະນະພັກ, ຄະນະນຳຍາດມາໄດ້ໃນໄລຍະຜ່ານມາ. ຈາກນັ້ນກໍໄດ້ຊີ້ນຳໃຫ້ສືບຕໍ່ເອົາໃຈໃສ່ເສີມຂະຫຍາຍມູນເຊື້ອຄວາມສາມັກຄີ, ຄວາມເປັນເອກະພາບພາຍໃນໃຫ້ເພີ່ມທະວີຂຶ້ນ, ສ້າງຄວາມເຂັ້ມແຂງຮອບດ້ານໃຫ້ແກ່ກົງຈັກການຈັດຕັ້ງ, ສ້າງຄວາມເຂັ້ມແຂງທາງດ້ານການພັດທະນາພື້ນຖານໂຄງລ່າງ, ພັດທະນາຕົວເມືອງໃນນະຄອນຫຼວງວຽງຈັນໃຫ້ຄວາມສະຫງົບປອດໄພ ແລະ ໜ້າຢູ່, ສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານ, ສະມາຊິກພັກ, ເອົາໃຈໃສ່ນຳພາຊີ້ນຳເປັນບັນດາໜ່ວຍພັກຂັ້ນບ້ານຕາແສງ, ປັບປຸງວິທີເຮັດວຽກໃຫ້ມີຄວາມໂລ່ງລ່ຽນ, ທັນສະໄໝ, ວ່ອງໄວ, ໂປ່ງໃສ ແລະ ອື່ນໆ. ຊາວໜຸ່ມນະຄອນຫຼວງວຽງຈັນປະກາດຈັດຕັ້ງປະຕິບັດຊາວໜຸ່ມສີ່ບຸກ. ພິທີປະກາດຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນສີ່ບຸກ ປະຈຳປີ 2024 ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດຍມີທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີທ່ານ ທະວີໄຊ ເມົ້າຊົມພູ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ໂຮມແພງ ສີສົມບັດ ເລຂາຄະນະບໍລິຫານຊາວໜຸ່ມນະຄອນຫຼວງວຽງຈັນ, ພ້ອມດ້ວຍຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ 2024 ແລະ ທິດທາງແຜນການປີ 2025 ເຊິ່ງຕະຫຼອດໄລຍະຜ່ານມາ, ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ສຸມໃສ່ການຈັດຕັ້ງປະຕິບັດວຽກງານຕ່າງໆ ໃຫ້ມີຜົນສຳເລັດເປັນກ້າວໆ ເປັນຕົ້ນວຽກງານການຈັດຕັ້ງຂະບວນການການສົ່ງເສີມວິຊາຊີບ ແລະ ສ້າງວຽກເຮັດງານທຳ, ໄດ້ສົ່ງເສີມສະມາຊິກຊາວໜຸ່ມ ຫຼື ຄອບຄົວຊາວໜຸ່ມທີ່ທຳການຜະລິດເປັນສິນຄ້າ, ການບໍລິການ, ການປູກຝັງ, ລ້ຽງສັດ ແລະ ອື່ນໆ ໃນຂະແໜງການຕ່າງໆ ມີທັງໝົດ 1,209 ສະຫາຍ, ໄດ້ຈັດຂະບວນການລົງຊຸກຍູ້ວຽກງານຮາກຖານຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຕິດພັນກັບການສົ່ງເສີມວຽກງານວິຊາຊີບ, ເຜີຍແຜ່ຜົນຮ້າຍຂອງຢາເສບຕິດຕໍ່ຊາວໜຸ່ມ, ໄວໜຸ່ມ, ບ້ານ ແລະ ໂຮງຮຽນໃນເກົ້າເມືອງທົ່ວນະຄອນຫຼວງວຽງຈັນ ປະຈຳປີ 2024 ມີຜູ້ເຂົ້າຮ່ວມ 340 ສະຫາຍ, ຍິງ 198 ສະຫາຍ ແລະ ວຽກງານຕິດພັນກັບຂະບວນການອື່ນໆ ໃຫ້ສຳເລັດຕາມລະດັບຄາດໝາຍທີ່ວາງໄວ້. ກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຂອງຕົວແບບຊາວໜຸ່ມ ການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກ ເມືອງໄຊເສດຖາ, ຕົວແບບຊາວໜຸ່ມກ່ຽວກັບການກະເບ້ຍໄມ້ໃຫ້ໝາກ, ໄມ້ປະດັບ ແລະ ໄມ້ອຸດສາຫະກຳ ແລະ ການປະກອບຄຳຄິດເຫັນຂອງຊາວໜຸ່ມກ່ຽວກັບຕົວແບບການເຮັດກະສິກຳປູກຝັງ ແລະ ລ້ຽງສັດເປັນສິນຄ້າ. ພ້ອມນີ້ຍັງໄດ້ຜ່ານມະຕິຕົກລົງອະນຸມັດໃບຢັ້ງຢືນສີ່ບຸກປະຈຳປີ 2024 ແລະ ຜ່ານຂໍ້ຕົກລົງວ່າດ້ວຍການມອບຫຼຽນຊາວໜຸ່ມຕະລຸມບອນໃຫ້ຕາງໜ້າຈາກບັນດາພະແນກການທີ່ມີຜົນງານດີເດັ່ນ. ພ້ອມນີ້ຍັງໄດ້ຮັບຟັງໂອ້ລົມຈາກ ການນຳຂັ້ນເທິງ ແລະ ສະຫາຍເລຂາ, ຮອງເລຂາຊາວໜຸ່ມ, ເລຂາຊາວໜຸ່ມເກົ້າຕົວເມືອງ, ເລຂາຊາວໜຸ່ມພະແນກການ, ກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະແນກສຶກສາທິການ ແລະ ກິລາ, ພະແນກກະສິກຳ ແລະ ສິ່ງແວດລ້ອມ ຍັງໄດ້ຂຶ້ນຈັບມືແຂ່ງຂັນເພື່ອຮັກສາມູນເຊື້ອຊາວໜຸ່ມຊີບຸກໃນປີຕໍ່ໄປໃຫ້ມີຜົນສຳເລັດຕື່ມອີກ. ຕິດຕາມຊຸກຍູ້ ແລະ ກວດກາຄືນສະພາບການຈັດຕັ້ງປະຕິບັດໂຄງການຊ່ວຍເຫຼືອລ້າຈາກສາທາລະນະລັດປະຊາຊົນຈີນ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມປຶກສາຫາລືກ່ຽວກັບການມີສ່ວນຮ່ວມຂອງພາກລັດ ແລະ ເອກະຊົນ ເພື່ອສະໜັບສະໜູນການນຳໃຊ້ກົດໝາຍວ່າດ້ວຍການແຂ່ງຂັນທາງທຸລະກິດ ແລະ ການປົກປ້ອງຜູ້ຊົມໃຊ້ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດຂຶ້ນໃນວັນທີ 16 ມີນາ ທີ່ນະຄອນຫຼວງວຽງຈັນ ໂດຍຮ່ວມເປັນປະທານຂອງທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ. ມີທ່ານນາງ ປັນຈາລີ ປານິກາສ ຮັບຜິດຊອບວຽກງານເສດຖະກິດ ສະຖານທູດອົດສະຕາລີປະຈຳລາວ, ມີທ່ານນາງ ສີອານົງ ພົມກອງ ຜູ້ຈັດການພາກພື້ນ ອົງການຄ້າລະດັບພາກພື້ນເພື່ອການພັດທະນາ, ມີຕາງໜ້າອົງການຈັດຕັ້ງສາກົນ, ຕາງໜ້າພາກລັດ ແລະ ເອກະຊົນ, ຜູ້ຊ່ຽວຊານ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ສັນຕິສຸກ ພູນສະຫວັດ ກ່າວວ່າ ໃນຍຸກແຫ່ງການເຊື່ອມໂຍງເສດຖະກິດກັບສາກົນ ແລະ ການຂະຫຍາຍຕົວຂອງການຄ້າດິຈິຕອນ, ກົດໝາຍວ່າດ້ວຍການແຂ່ງຂັນທາງທຸລະກິດ ແລະ ການປົກປ້ອງຜູ້ຊົມໃຊ້ ເປັນນິຕິກຳທີ່ມີຄວາມສຳຄັນເພື່ອຄຸ້ມຄອງການແຂ່ງຂັນທຸລະກິດໃຫ້ມີຄວາມເປັນທຳ, ໂປ່ງໃສ ແລະ ຮັກສາຜົນປະໂຫຍດຂອງຜູ້ບໍລິໂພກ. ໃນໄລຍະຜ່ານມາ, ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ຄວາມສຳຄັນ ແລະ ສຸມໃສ່ການຫັນປ່ຽນລະບົບເສດຖະກິດແບບລວມສູນ ໄປສູ່ເສດຖະກິດຕະຫຼາດທີ່ມີການດັດສົມຂອງລັດ, ແນໃສ່ສ້າງຄວາມໂປ່ງໃສ, ຍຸຕິທຳ ແລະ ຮັບປະກັນການຈັດຕັ້ງປະຕິບັດທີ່ມີປະສິດທິພາບ. ເຊິ່ງກົດໝາຍວ່າດ້ວຍແຂ່ງຂັນທາງທຸລະກິດ ແລະ ການປົກປ້ອງຜູ້ຊົມໃຊ້ ເປັນກົນໄກໜຶ່ງທີ່ຈຳເປັນທາງດ້ານກົດໝາຍໃນການສ້າງເວທີທີ່ມີຄວາມສະເໝີພາບໃນການແຂ່ງຂັນທາງທຸລະກິດໃຫ້ແກ່ວິສາຫະກິດທຸກຂະໜາດ ແລະ ຄຸ້ມຄອງຜົນປະໂຫຍດຂອງຜູ້ຊົມໃຊ້. ເຖິງຢ່າງໃດກໍຕາມ, ການຈັດຕັ້ງປະຕິບັດກົດໝາຍເຫຼົ່ານີ້ໃຫ້ມີປະສິດທິພາບສູງສຸດນັ້ນ ຮຽກຮ້ອງໃຫ້ມີກົນໄກການປະສານງານທີ່ກົມກ່ຽວ ແລະ ກະທັດຮັດລະຫວ່າງພາກລັດ ແລະ ທຸລະກິດ, ລວມເຖິງບັນດາສະມາຄົມ ແລະ ອົງການຈັດຕັ້ງຕ່າງໆ. ດັ່ງນັ້ນ, ການໃຫ້ຄວາມຮ່ວມມື ແລະ ມີສ່ວນຮ່ວມຂອງຫຼາຍພາກສ່ວນກ່ຽວຂ້ອງ ຖືເປັນປັດໄຈຫຼັກໃນການຈັດຕັ້ງປະຕິບັດກົດໝາຍໃຫ້ເປັນຮູບປະທຳ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ. ຈຸດປະສົງຂອງກອງປະຊຸມຄັ້ງນີ້ມີສອງເປົ້າໝາຍຕົ້ນຕໍຄື: ໜຶ່ງ ເພື່ອເປີດຕົວໂຄງການ ແລະ ຮັບຟັງຂອບແຜນວຽກ ຫຼື ແຜນກິດຈະກຳທີ່ຈະຈັດຕັ້ງປະຕິບັດຮ່ວມກັນໃນອະນາຄົດ. ສອງ ສ້າງເຄືອຂ່າຍການຮ່ວມມືລະຫວ່າງພາກລັດ, ພາກເອກະຊົນ, ອົງການຈັດຕັ້ງທາງດ້ານວິຊາຊີບ ແລະ ຄູ່ຮ່ວມພັດທະນາທາງດ້ານສາກົນ ໃນການຂັບເຄື່ອນການຈັດຕັ້ງປະຕິບັດທັງສອງກົດໝາຍຢ່າງມີຜົນ. ເຊິ່ງກອງປະຊຸມຄັ້ງນີ້ຈຶ່ງໄດ້ຮວບຮວມການນຳສະເໜີຈາກຜູ້ຊ່ຽວຊານທັງພາຍໃນ ແລະ ຕ່າງປະເທດ, ການນຳເອົາບົດຮຽນໃນການຈັດຕັ້ງປະຕິບັດທີ່ດີຂອງສາກົນ ກໍຄືອາຊຽນ, ພ້ອມທັງຈະເປັນເວທີທີ່ສຳຄັນໃຫ້ພວກເຮົາໄດ້ແລກປ່ຽນຄວາມຄິດເຫັນ, ຖອດຖອນບົດຮຽນ ແລະ ຊອກຫາແນວທາງໃນການສ້າງຄູ່ຮ່ວມພັນທະມິດລະຫວ່າງພາກລັດ ແລະ ເອກະຊົນໃຫ້ເປັນຮູບປະທຳ. ນາຍົກອອກຄຳສັ່ງວາງມາດຕະການຮອບດ້ານຮັບມືກັບວິກິດການລາຄານ້ຳມັນເຊື້ອໄຟ. ລັດຖະບານໄດ້ອອກຄຳສັ່ງເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ ເປັນການຈັດຕັ້ງຜັນຂະຫຍາຍທິດຊີ້ນຳຂອງກົມການເມືອງສູນກາງພັກ ຕໍ່ກັບສະພາບຄວາມເຄັ່ງຮ້ອນໃນພາກພື້ນຕາເວັນອອກກາງ ທີ່ສົ່ງຜົນກະທົບໂດຍກົງຕໍ່ຕ່ອງໂສ້ການສະໜອງນ້ຳມັນເຊື້ອໄຟ ແລະ ອາດເຮັດໃຫ້ນ້ຳມັນຂາດແຄນໃນບາງໄລຍະ. ຖ້າສະພາບການດັ່ງກ່າວຍັງແກ່ຍາວ ຈະສົ່ງຜົນກະທົບເຮັດໃຫ້ແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີ ບໍ່ສາມາດບັນລຸຕາມແຜນການໄດ້. ເພື່ອເປັນການແກ້ໄຂຕໍ່ສະພາບການດັ່ງກ່າວໃຫ້ທັນການ ແລະ ແທດເໝາະກັບສະພາບຕົວຈິງ, ລັດຖະບານໄດ້ວາງມາດຕະການຢ່າງຮີບດ່ວນຄື ໜຶ່ງ ໃຫ້ບັນດາກະຊວງ ແລະ ອົງການຕ່າງໆ ປະຕິບັດມາດຕະການປະຢັດຢ່າງເຄັ່ງຄັດ, ຫຼຸດຜ່ອນການເດີນທາງໄປປະຊຸມຢູ່ທ້ອງຖິ່ນ ແລະ ຫັນມາຈັດກອງປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນກັນມາປະຈຳການ ແລະ ກຳນົດໜ້າວຽກສຳລັບການເຮັດວຽກທາງໄກ ເພື່ອຫຼຸດຜ່ອນການນຳໃຊ້ນ້ຳມັນຂອງພະນັກງານລັດຖະກອນ, ພ້ອມທັງມີການຕິດຕາມກວດກາຢ່າງເປັນປົກກະຕິ. ຫັນປ່ຽນການນຳໃຊ້ລົດບໍລິຫານລັດທີ່ໃຊ້ນ້ຳມັນມາເປັນລົດໄຟຟ້າ ຫຼື ພະລັງງານທົດແທນ ແລະ ຈຳກັດການຊື້ພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟທີ່ບໍ່ຈຳເປັນ ເພື່ອຫຼຸດຜ່ອນງົບປະມານໃນໄລຍະຍາວ. ສອງ ການຄຸ້ມຄອງລາຄາການນຳເຂົ້າ ແລະ ການຈຳໜ່າຍນ້ຳມັນ ໃຫ້ກະຊວງອຸດສາຫະກຳ ແລະ ການຄ້າ ກວດກາຄືນບໍລິສັດນຳເຂົ້າ ແລະ ປ້ຳນ້ຳມັນ. ຖ້າພົບການລະເມີດ ໃຫ້ປະຕິບັດມາດຕະການເດັດຂາດ, ກ້າວໄປເຖິງການດັດສົມຕາມດຳລັດເລກທີ 559/ລບ ລົງວັນທີ 9 ກັນຍາ 2025. ປ້ຳນ້ຳມັນ ຕົວແທນຈຳໜ່າຍຕ້ອງເປີດບໍລິການ ແລະ ຫ້າມບໍ່ໃຫ້ມີການກັກຕຸນນ້ຳມັນເດັດຂາດ. ສຳລັບບໍລິສັດທີ່ມີສາງສຳຮອງ ຕ້ອງນຳເຂົ້ານ້ຳມັນເພື່ອແຮ່ສຳຮອງໃຫ້ໄດ້ຕາມແຜນການ, ໂດຍໃຫ້ກວດກາສາງທັງສາມພາກ ແລະ ສາງສຳຮອງຢູ່ປະເທດເພື່ອນມິດ ເພື່ອຮັບປະກັນໃຫ້ນ້ຳມັນມີພຽງພໍ. ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອງຈັດສັນເງິນຕາຕ່າງປະເທດໃຫ້ພຽງພໍແກ່ບໍລິສັດນຳເຂົ້ານ້ຳມັນທີ່ມີຕົວແທນແທ້ຈິງ ແລະ ຜ່ອນຜັນລະບຽບການສິນເຊື່ອ ເພື່ອອຳນວຍຄວາມສະດວກໃນການນຳເຂົ້າ, ໃຫ້ກະຊວງການເງິນສົມທົບກັບພາກສ່ວນກ່ຽວຂ້ອງ ຕີລາຄາ ປະເມີນຜົນກະທົບຈາກວິກິດການພະລັງງານໂລກຕໍ່ສະຖຽນລະພາບດ້ານເສດຖະກິດມະຫາພາກ. ສາມ ການສົ່ງເສີມພາຫະນະໄຟຟ້າ EV ແລະ ການຂົນສົ່ງ, ໃຫ້ໂຄສະນາສ້າງຄວາມເຊື່ອໝັ້ນຕໍ່ການນຳໃຊ້ລົດໄຟຟ້າ ແລະ ຂະຫຍາຍສະຖານີສາກໄຟໃຫ້ຫຼາຍຂຶ້ນ, ຊຸກຍູ້ບໍລິສັດຂົນສົ່ງໃຫ້ນຳໃຊ້ລົດໄຟຟ້າໃຫ້ກວມເອົາ 10 ສ່ວນຮ້ອຍຂຶ້ນໄປ ພາຍໃນປີ 2026, ໃຫ້ເຊື່ອມຕໍ່ລະບົບລົດໂດຍສານສາທາລະນະເຂົ້າເຖິງສະຖານີລົດໄຟ ແລະ ສະໜາມບິນ ເພື່ອຫຼຸດຜ່ອນຄວາມແອອັດ ແລະ ໃຫ້ສິດລົດໄຟຟ້າຈອດກ່ອນໃນສະຖານທີ່ແອອັດ, ປັບຫຼຸດຄ່າທຳນຽມ ແລະ ຄ່າບໍລິການສຳລັບຍານພາຫະນະໄຟຟ້າລົງ 30 ສ່ວນຮ້ອຍ ແລະ ປັບເພີ່ມຂຶ້ນ 30 ສ່ວນຮ້ອຍ ສຳລັບພາຫະນະທີ່ໃຊ້ນ້ຳມັນ. ຕາມລັດຖະບັນຍັດເລກທີ 002/ປປທ ພ້ອມທັງເພີ່ມອັດຕາອາກອນຊົມໃຊ້ສຳລັບລົດໃຊ້ນ້ຳມັນ ເພື່ອຊຸກຍູ້ການຫັນມາໃຊ້ລົດໄຟຟ້າ, ປັບປຸງຂອດການນຳເຂົ້າລົດໄຟຟ້າໃຫ້ກະທັດຮັດ ຕາມມະຕິກອງປະຊຸມລັດຖະບານເລກທີ 03/ລບ ລົງວັນທີ 10 ມີນາ 2026 ໃຫ້ລົບລ້າງການຈັດເກັບອາກອນລັກສະນະມອບເໝົາໃນການຂົນສົ່ງສິນຄ້າທີ່ບໍ່ສອດຄ່ອງຕາມກົດໝາຍ ເພື່ອຫຼີກລ່ຽງການເກັບອາກອນຊ້ຳຊ້ອນທີ່ເປັນການເພີ່ມຕົ້ນທຶນການບໍລິການໃຫ້ບໍລິສັດກໍ່ສ້າງພື້ນຖານໂຄງລ່າງ ແລະ ຂົງເຂດອຸດສາຫະກຳ. ແຜນການຄວາມຕ້ອງການນຳໃຊ້ນ້ຳມັນຕ້ອງຂອງຕົນຢ່າງລະອຽດ ເພື່ອໃຫ້ສາມາດດຸ່ນດ່ຽງໄດ້. ສີ່ ຄວາມໝັ້ນຄົງດ້ານສະບຽງອາຫານ ແລະ ກະສິກຳ, ຄຸ້ມຄອງລາຄາສິນຄ້າກະສິກຳ ເຊັ່ນ ເຂົ້າ, ຊີ້ນ, ໄຂ່, ປາ ແລະ ພືດຜັກໃຫ້ປົກກະຕິ, ພ້ອມທັງສົ່ງເສີມການຜະລິດພາຍໃນ, ສົ່ງເສີມການນຳໃຊ້ພະລັງງານທົດແທນ ເຊັ່ນ ແສງຕາເວັນ, ລົມ, ຊີວະພາບ ແລະ ຊົນລະປະທານນ້ຳໄຫຼເອງ ເພື່ອຫຼຸດການໃຊ້ນ້ຳມັນສູບນ້ຳ, ນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນກະສິກຳ ເຊັ່ນ ໂດຣນ ແລະ ເຊັນເຊີ ແລະ ແນະນຳໃຫ້ຊາວກະສິກອນປູກພືດທີ່ທົນທານຕໍ່ໄພແລ້ງ ຫຼື ໃຊ້ນ້ຳມັນຕ່ຳ. ໃຫ້ສິນເຊື່ອດອກເບ້ຍຕ່ຳແກ່ຊາວກະສິກອນ, ຄົ້ນຄວ້ານະໂຍບາຍຫຼຸດ ຫຼື ຍົກເວັ້ນພາສີນຳເຂົ້າວັດຖຸດິບສຳລັບຜະລິດຝຸ່ນ ແລະ ຫົວອາຫານສັດ ແລະ ສ້າງຄັງສຳຮອງສະບຽງອາຫານ ເພື່ອຮັບປະກັນຄວາມໝັ້ນຄົງໃນຍາມວິກິດ. ເກັບກຳຂໍ້ມູນຄວາມ ຕ້ອງການນຳໃຊ້ນ້ຳມັນຂອງພາຫະນະກະສິກຳ ແລະ ປະເມີນໂຄງການຊົນລະປະທານຄືນໃໝ່ ເພື່ອແກ້ໄຂຜົນກະທົບຕໍ່ກຳລັງການຜະລິດ. ຫ້າ, ການສ້າງຄວາມຮັບຮູ້ ແລະ ຄວາມສະຫງົບໃນສັງຄົມໃຫ້ຕິດຕາມເປົ້າໝາຍທີ່ສວຍໂອກາດຂຶ້ນລາຄາສິນຄ້າເກີນເຫດ, ເຊິ່ງຈະພາໃຫ້ເກີດເງິນເຟີ້ສູງ. ອົງການປົກຄອງທ້ອງຖິ່ນເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອຮັບມືກັບຜົນກະທົບຈາກວິກິດການນີ້. ປະຊາຊົນຄວນຕິດຕາມຂ່າວສານຈາກແຫຼ່ງທີ່ໜ້າເຊື່ອຖື ແລະ ສະກັດກັ້ນການສົ່ງຂ່າວປອມທີ່ອາດສ້າງຄວາມວຸ່ນວາຍໃຫ້ແກ່ສັງຄົມ ແລະ ອື່ນໆ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນຈະຍົກລະດັບລະບົບນຳທາງດ້ວຍດາວທຽມເປີຍຕົວ. ເມື່ອບໍ່ດົນມານີ້, ຫ້ອງການຄຸ້ມຄອງລະບົບນຳທາງດາວທຽມຈີນ ແຈ້ງໃຫ້ຮູ້ວ່າ ລະບົບນຳທາງດ້ວຍລະບົບດາວທຽມເປີຍຕົວ ຈະໄດ້ຍົກລະດັບຕາມວົງໂຄຈອນໃນໄວໆນີ້, ໂດຍຈະປັບປຸງດາວທຽມບາງດວງໃຫ້ດີຂຶ້ນ ເພື່ອໃຫ້ການບໍລິການທີ່ດີກວ່າເກົ່າ. ໃນໄລຍະການປັບປຸງນີ້ ຈະທົດສອບຮ່ວມກັນກັບການຕິດຕາມການບໍລິການ ຈະໄດ້ຮັບການເສີມສ້າງຢ່າງຕໍ່ເນື່ອງ ເພື່ອຮັບປະກັນໃຫ້ຜູ້ຊົມໃຊ້ໄດ້ຮັບປະສົບການທີ່ດີຍິ່ງຂຶ້ນ. ຂ່າວລະບຸວ່າ ໃນຖານະທີ່ເປັນລະບົບດາວທຽມທົ່ວໂລກທີ່ມີການກໍ່ສ້າງສົມບູນແບບ, ມີສະມັດຕະພາບທີ່ຄົບຖ້ວນ ແລະ ມີປະສິດທິພາບທີ່ດີເດັ່ນ, ປັດຈຸບັນລະບົບນຳທາງດາວທຽມ ມີດາວທຽມ 50 ດວງ ກຳລັງດຳເນີນງານຢູ່ຕາມວົງໂຄຈອນ. ຄວາມຖືກຕ້ອງຊັດເຈນຂອງສັນຍານທາງພາກພື້ນທີ່ນ້ອຍກວ່າ 2 ແມັດ ແລະ ມີຄວາມສາມາດການບໍລິການທີ່ຕັ້ງທີ່ມີຄວາມຊັດເຈນໃນຂອບເຂດ 10 ແມັດໃຫ້ລູກຄ້າທົ່ວໂລກ, ເຊິ່ງເປັນການເຊື່ອມໂຍງເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດຢ່າງເລິກເຊິ່ງ ແລະ ກາຍເປັນວິທະຍາສາດເຕັກໂນໂລຊີທີ່ມີຄວາມກ້າວໜ້າເພື່ອຮັບປະກັນຊີວິດການເປັນຢູ່ຂອງປະຊາຊົນ. ອັດຕາຄວາມທຸກຍາກຂອງຣັດເຊຍປີ 2025 ຫຼຸດລົງ 6.7 ສ່ວນຮ້ອຍ. ໃນທ້າຍອາທິດທີ່ຜ່ານມາ, ທ່ານ ທັດນາຍາ ໂກລິໂກວາ ຮອງລັດຖະມົນຕີຣັດເຊຍ ໄດ້ເປີດເຜີຍວ່າ ອັດຕາຄວາມທຸກຍາກຂອງຣັດເຊຍຫຼຸດລົງ 6.7 ສ່ວນຮ້ອຍໃນປີ 2025, ຫຼຸດລົງ 0.4 ຈຸດຈາກປີກ່ອນ. ໃນລະຫວ່າງກອງປະຊຸມຄະນະກຳມະການກະຊວງແຮງງານ ແລະ ການປົກປ້ອງສັງຄົມຂອງຣັດເຊຍ, ທ່ານ ໂກລິໂກວາ ກ່າວວ່າ ຄວາມທຸກຍາກທີ່ຫຼຸດລົງນັ້ນ ມີປັດໄຈມາຈາກການເພີ່ມຂຶ້ນຂອງຄ່າແຮງງານ, ມາດຕະການສະໜັບສະໜູນການຈ້າງງານ ແລະ ໂຄງການຊ່ວຍເຫຼືອທາງສັງຄົມແບບເນັ້ນເປົ້າໝາຍ. ທ່ານ ໂກລິໂກວາ ລະບຸວ່າ ໜຶ່ງໃນເຄື່ອງມືຫຼັກທີ່ສະໜັບສະໜູນພົນລະເມືອງທີ່ມີລາຍຮັບຕ່ຳ ແມ່ນໂຄງການສັນຍາຈ້າງແຮງງານທາງສັງຄົມ, ເຊິ່ງລັດຖະບານຈະໃຫ້ການຊ່ວຍເຫຼືອຄອບຄົວເຮືອນທີ່ຂັດສົນ ເຊັ່ນ ການບໍລິການທາງສັງຄົມ, ການຈ່າຍເງິນສົດ ແລະ ເງິນອຸດໜູນສຳລັບການຊື້ສິນຄ້າບໍລິໂພກ. ຂ່າວພະຍາກອນອາກາດປະຈຳວັນທີ 17 ມີນາ 2026. ຄວາມກົດດັນສູງຂອງອາກາດຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ. ສ່ວນພາກກາງ ແລະ ພາກໃຕ້ອາກາດຮ້ອນໃນໄລຍະຕອນບ່າຍ ແລະ ຈະມີລົມພັດແຮງເປັນບາງໂອກາດຕື່ມອີກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 17 ຫາ 7 ໂມງຂອງວັນທີ 18 ມີນາ 2026. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ, ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ25%ຂອງພາກ, ອຸນຫະພູມລະຫວ່າງ 11 ຫາ 25 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ25%ຂອງພາກ, ອຸນຫະພູມລະຫວ່າງ 15 ຫາ 33 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມລະຫວ່າງ 22 ຫາ 34 ອົງສາ. ພາກກາງ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດຮ້ອນ ພ້ອມມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ10%, ອຸນຫະພູມລະຫວ່າງ 19 ຫາ 35 ອົງສາ. ແຂວງໄຊສົມບູນ ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ15%, ອຸນຫະພູມລະຫວ່າງ 12 ຫາ 29 ອົງສາ. ພາກໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດຮ້ອນ ພ້ອມມີລົມພັດແຮງຢູ່ທົ່ວໄປ, ອຸນຫະພູມລະຫວ່າງ 19 ຫາ 36 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນຫາໜາວເຢັນ ພ້ອມມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ10%, ອຸນຫະພູມລະຫວ່າງ 10 ຫາ 27 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.